ກສະບາຍດີທ່ານຜູ້ຊົມ ແລະ FC ທີ່ເຄົາລົບ ແລະ ຮັກແພງທຸກໆທ່ານ, ພໍ່ແມ່ພີ່ນ້ອງລາວ, ພໍ່ແມ່ພີ່ນ້ອງໄທ ທັງໃກ້ ແລະ ໄກ, ທັງພາຍໃນ ແລະ ຕ່າງປະເທດ, ພີ່ນ້ອງລາວທີ່ອາໄສຢູ່ຕ່າງປະເທດທີ່ຕິດຕາມບ່າວນ້ອຍ. ສຳລັບຄລິບນີ້ ບ່າວນ້ອຍຈະພາມາຮູ້ຈັກກ່ຽວກັບວຽກງານການທ່ອງທ່ຽວໃນ ສປປ ລາວ. ອີງຕາມການລາຍງານຫຼາຍໆສະບັບກ່ຽວກັບການທ່ອງທ່ຽວໃນ ສປປ ລາວ, ຊຶ່ງຖືກຈັດເປັນອັນດັບໜຶ່ງ ແລະ ເປັນປະເທດທ່ອງທ່ຽວລາຄາຖືກທີ່ສຸດໃນພາກພື້ນອາຊີຕາເວັນອອກສຽງໃຕ້ໃນປີ 2025 ນີ້. ຄ່າໃຊ້ຈ່າຍຕໍ່ວັນຖືວ່າຕ່ຳຫຼາຍ, ມີການຄາດຄະເນວ່າຄ່າໃຊ້ຈ່າຍປະຈຳວັນຄິດສະເລ່ຍແມ່ນຕົກຢູ່ປະມານ 15 ຫາ 20 ໂດລາ ຫຼື ບໍ່ເກີນ 500,000 ກີບ. ຊຶ່ງຄວບຄຸມທັງຄ່າທີ່ພັກ, ຄ່າອາຫານ, ຄ່າເດີນທາງ. ລາຄາທີ່ພັກແມ່ນຖືກຫຼາຍ, ໂດຍສະເພາະເຮືອນພັກ, ໂຮງແຮມ, ໂຮເທວ ແມ່ນເລີ່ມຕົ້ນພຽງແຕ່ 5 ຫາ 7 ໂດລາຕໍ່ຄືນ. ອາຫານຕາມຖະໜົນ, ອາຫານທ້ອງຖິ່ນແມ່ນມີລາຄາຖືກຫຼາຍ, ບາງຄາບສາມາດຊື້ໄດ້ໃນລາຄາປະມານ 2 ໂດລາຂຶ້ນໄປ. ຄ່າເດີນທາງ ແລະ ສະຖານທີ່ທ່ອງທ່ຽວ, ການເດີນທາງພາຍໃນ, ໂດຍສານ, ລົດຕູ້ ແລະ ການນຳໃຊ້ລົດໄຟຟ້າລາວ-ຈີນ ມີລາຄາທີ່ສາມາດຈັບຈ່າຍໄດ້. ຄ່າເຂົ້າຊົມສະຖານທີ່ຕ່າງໆໃນລາວກໍບໍ່ແພງ, ເລີ່ມຕົ້ນທີ່ 1 ໂດລາເທົ່ານັ້ນ. ດັ່ງນັ້ນ, ປະເທດລາວຈຶ່ງເປັນທາງເລືອກທີ່ດີເລີດສຳລັບນັກທ່ອງທ່ຽວທີ່ຕ້ອງການໃຊ້ງົບປະມານທີ່ໜ້ອຍເມື່ອທຽບກັບປະເທດອື່ນໆໃນອາຊີ ເຊັ່ນ ໄທ, ຫວຽດນາມ ແລະ ກຳປູເຈຍ. ການທ່ອງທ່ຽວລາວໄດ້ຍົກຂຶ້ນມາເວົ້າເຖິງເລື້ອຍໆກ່ຽວກັບປະເດັນຂອງນັກທ່ອງທ່ຽວທີ່ມີຕົ້ນທຶນຖືກ ແລະ ນັກທ່ອງທ່ຽວທີ່ໃຊ້ງົບໜ້ອຍເມື່ອມາທ່ຽວລາວ. ໂດຍທົ່ວໄປແລ້ວ, ສປປ ລາວ ຍັງຄົງມີສັກກະຍະພາບໃນການດຶງດູດນັກທ່ອງທ່ຽວ, ແຕ່ຄວາມທ້າທາຍທີ່ສຳຄັນແມ່ນການໃຊ້ຈ່າຍສະເລ່ຍຕໍ່ຫົວຄົນຕ່ຳ. ມີການລາຍງານ ແລະ ຄວາມເປັນຫ່ວງວ່າ ນັກທ່ອງທ່ຽວຈຳນວນຫຼາຍທີ່ມາທ່ຽວລາວມັກຈະເປັນກຸ່ມທີ່ເດີນທາງດ້ວຍງົບປະມານທີ່ຈຳກັດ, ແບັກແພັກເກີ ຫຼື ນັກທ່ອງທ່ຽວຈາກປະເທດເພື່ອນບ້ານທີ່ມັກການທ່ອງທ່ຽວແບບປະຢັດ, ຊຶ່ງເຮັດໃຫ້ລາຍຮັບຈາກການທ່ອງທ່ຽວໂດຍລວມບໍ່ສູງເທົ່າທີ່ຄວນ ເມື່ອທຽບກັບນັກທ່ອງທ່ຽວທີ່ເຂົ້າມາ. ການຂາດແຄນສິ່ງອຳນວຍຄວາມສະດວກ ແລະ ບໍລິການລະດັບສູງ. ເຖິງແມ່ນວ່າຈະມີການພັດທະນາແລ້ວ, ແຕ່ຈຳນວນໂຮງແຮມ, ຮ້ານອາຫານ ແລະ ບໍລິການທ່ອງທ່ຽວທີ່ມີມາດຕະຖານສູງ ທີ່ສາມາດດຶງດູດນັກທ່ອງທ່ຽວທີ່ມີກຳລັງຊື້ສູງ High End Tourist ຍັງບໍ່ທັນພຽງພໍ ຫຼື ກະຈາຍຕົວໄປທຸກພື້ນທີ່. ບັນຫາກ່ຽວກັບຄຸນນະພາບ. ບາງຄັ້ງມີບັນຫາເລື່ອງຄຸນນະພາບຂອງການບໍລິການ ແລະ ມາດຕະຖານຄວາມປອດໄພ, ຊຶ່ງອາດເປັນອຸປະສັກໃນການດຶງດູດນັກທ່ອງທ່ຽວທີ່ຕ້ອງການຄຸນນະພາບສູງ, ສິ່ງທີ່ລັດຖະບານ ແລະ ພາກສ່ວນກ່ຽວຂ້ອງພວມພະຍາຍາມແກ້ໄຂ. ການຫັນປ່ຽນສູ່ການທ່ອງທ່ຽວທີ່ມີຄຸນນະພາບສູງ, ໂດຍເນັ້ນໜັກການດຶງດູດນັກທ່ອງທ່ຽວທີ່ມີກຳລັງຊື້ສູງ ເພື່ອເພີ່ມລາຍຮັບສະເລ່ຍຕໍ່ຫົວຄົນ, ໂດຍການພັດທະນາແຫຼ່ງທ່ອງທ່ຽວສະເພາະ ເຊັ່ນ ການທ່ອງທ່ຽວທຳມະຊາດ, ວັດທະນະທຳ, ສຸຂະພາບ ແລະ ຍົກລະດັບການບໍລິການ. ປັບປຸງພື້ນຖານໂຄງລ່າງ, ໂດຍສະເພາະການພັດທະນາເສັ້ນທາງຄົມມະນາຄົມ, ເສັ້ນທາງລົດໄຟລາວ-ຈີນ ເປັນໂອກາດໃຫຍ່ໃນການເພີ່ມການເຂົ້າເຖິງ ແລະ ດຶງດູດນັກທ່ອງທ່ຽວຫຼາຍຂຶ້ນ, ລວມທັງການພັດທະນາສະໜາມບິນ. ສະຫຼຸບແລ້ວ, ປະເທດລາວຖືວ່າຍັງປະເຊີນກັບບັນຫານັກທ່ອງທ່ຽວຕົ້ນທຶນຖືກທີ່ໃຊ້ງົບໜ້ອຍ ແລະ ທິດທາງການແກ້ໄຂແມ່ນຫັນປ່ຽນໄປສູ່ການທ່ອງທ່ຽວທີ່ສ້າງລາຍຮັບສູງ ແລະ ມີຄວາມຍືນຍົງກວ່າເກົ່າ. ເພື່ອຍົກລະດັບການທ່ອງທ່ຽວຂອງ ສປປ ລາວ ໃຫ້ກ້າວໄປສູ່ການທ່ອງທ່ຽວທີ່ມີລາຍຮັບສູງ ແລະ ສາມາດດຶງດູດນັກທ່ອງທ່ຽວທີ່ມີກຳລັງຊື້ສູງ, ໂດຍອີງໃສ່ທ່າແຮງທີ່ເປັນເອກະລັກຂອງປະເທດລາວ ແລະ ແນວໂນ້ມການພັດທະນາການທ່ອງທ່ຽວແບບຍືນຍົງ. ແຜນຍຸດທະສາດການທ່ອງທ່ຽວຂອງລາວ ກ້າວສູ່ການທ່ອງທ່ຽວທີ່ມີລາຍຮັບສູງ ແລະ ຍືນຍົງ. ສປປ ລາວ ເປັນປະເທດທີ່ມີຄວາມອຸດົມສົມບູນທາງດ້ານທຳມະຊາດທີ່ບໍລິສຸດ, ວັດທະນະທຳທີ່ຫຼາກຫຼາຍ ແລະ ປະຫວັດສາດທີ່ເລິກເຊິ່ງ, ເປັນພື້ນຖານອັນດີສຳລັບການທ່ອງທ່ຽວ ແລະ ການພັດທະນາການທ່ອງທ່ຽວ. ແນວໃດກໍຕາມ, ເພື່ອເຮັດໃຫ້ຂະແໜງນີ້ສາມາດສ້າງລາຍຮັບແກ່ປະເທດໄດ້ສູງຂຶ້ນ ແລະ ມີຄວາມຍືນຍົງ, ຈຳເປັນຕ້ອງໄດ້ປັບປຸງຍຸດທະສາດ ຈາກການເນັ້ນປະລິມານຈຳນວນນັກທ່ອງທ່ຽວຫຼາຍ ໄປສູ່ການເນັ້ນຄຸນນະພາບນັກທ່ອງທ່ຽວທີ່ມີກຳລັງຊື້ສູງ. ໜຶ່ງ, ການກຳນົດເປົ້າໝາຍຕະຫຼາດທີ່ມີຄຸນນະພາບສູງ High Value Tourist ແທນທີ່ຈະດຶງດູດນັກທ່ອງທ່ຽວທົ່ວໄປ, ລາວຄວນສຸມໃສ່ຕະຫຼາດເປົ້າໝາຍສະເພາະກຸ່ມທີ່ມີລາຍຮັບສູງ, ນັກທ່ອງທ່ຽວແບບນິເວດວິທະຍາ ແລະ ການຜະຈົນໄພທີ່ຫຼູຫຼາ. ກຸ່ມຄົນທີ່ຊອກຫາປະສົບການທຳມະຊາດທີ່ເປັນເອກະລັກ, ການຜະຈົນໄພແບບສ່ວນຕົວ ແລະ ພ້ອມທີ່ຈະຈ່າຍຄ່າບໍລິການໃນລະດັບ 5 ດາວ ໃນທ່າມກາງທຳມະຊາດ ເຊັ່ນ ຣີສອດທຳມະຊາດລະດັບສູງ, ການເດີນປ່າ, ລ່ອງເຮືອທີ່ມີຄວາມສະດວກສະບາຍ. ນັກທ່ອງທ່ຽວວັດທະນະທຳ ແລະ ມໍລະດົກແບບເຈາະເລິກ, ກຸ່ມທີ່ສົນໃຈໃນການຮຽນຮູ້ວັດທະນະທຳທ້ອງຖິ່ນ, ພິທີກຳ, ຫັດຖະກຳຊົນເຜົ່າ ແລະ ພັກໃນໂຮງແຮມບູຕິກທີ່ມີເອກະລັກສະເພາະຂອງລາວ. ນັກທ່ອງທ່ຽວແບບສຸຂະພາບ ແລະ ພັກຜ່ອນຟື້ນຟູ, ກຸ່ມທີ່ຊອກຫາບ່ອນພັກຜ່ອນຢ່ອນອາລົມ, ສະປາ, ໂຍຄະ ແລະ ການປິ່ນປົວແບບພື້ນເມືອງຂອງລາວໃນສະຖານທີ່ທີ່ງຽບສະຫງົບ. ສອງ ແຜນພັດທະນາຜະລິດຕະພັນ ແລະ ການບໍລິການ ເພື່ອຕອບສະໜອງກັບຄວາມຮຽກຮ້ອງຕ້ອງການຂອງຕະຫຼາດທີ່ມີກຳລັງຊື້ສູງ. ລາວຕ້ອງໄດ້ປັບປຸງຄຸນນະພາບຢ່າງຮີບດ່ວນ, ຍົກສູງພື້ນຖານໂຄງລ່າງ ແລະ ສິ່ງອຳນວຍຄວາມສະດວກຕ່າງໆ, ການເຊື່ອມຕໍ່, ປັບປຸງເສັ້ນທາງເຂົ້າເຖິງສະຖານທີ່ທ່ອງທ່ຽວທີ່ສຳຄັນ, ເພີ່ມຄວາມເຊື່ອຖືຂອງຖ້ຽວບິນພາຍໃນ ແລະ ຕ່າງປະເທດ ແລະ ນຳໃຊ້ເສັ້ນທາງລົດໄຟລາວ-ຈີນ ເພື່ອດຶງດູດການທ່ອງທ່ຽວໃນພາກພື້ນໃຫ້ມີກຳລັງສູງຂຶ້ນ. ທີ່ພັກ ສົ່ງເສີມການລົງທຶນໃນໂຮງແຮມ, ຣີສອດ ແລະ ເຮືອນພັກລະດັບ 4 ຫາ 5 ດາວ ທີ່ເນັ້ນການອອກແບບທີ່ເປັນມິດຕໍ່ກັບສິ່ງແວດລ້ອມ ແລະ ມີເອກະລັກລາວ. ສ້າງປະສົບການການທ່ອງທ່ຽວແບບພິເສດ, ການທ່ອງທ່ຽວທຳມະຊາດລະດັບພຣີມຽມ, ພັດທະນາແຫຼ່ງທ່ອງທ່ຽວທຳມະຊາດ ເຊັ່ນ ເຂດອະນຸລັກທຳມະຊາດ ດ້ວຍການບໍລິການຄຸນນະພາບສູງ, ມີຄູ່ມືການທ່ອງທ່ຽວແບບມືອາຊີບ ແລະ ການບໍລິການທີ່ຈັດການສິ່ງແວດລ້ອມທີ່ເຂັ້ມງວດ. ການທ່ອງທ່ຽວວັດທະນະທຳທີ່ເປັນເອກະລັກ, ຈັດໂຄງການຮຽນຮູ້ສິລະປະ, ອາຫານ ແລະ ວິຖີຊີວິດຂອງຊົນເຜົ່າແບບສຸດພິເສດ, ພ້ອມທັງສົ່ງເສີມການເດີນທາງໄປຫາສະຖານທີ່ປະຫວັດສາດທີ່ຍັງບໍ່ທັນເຄີຍຖືກຄົ້ນພົບ. ພັດທະນາຜະລິດຕະພັນສິນຄ້າ ແລະ ຂອງທີ່ລະນຶກທີ່ມີມູນຄ່າສູງ, ສົ່ງເສີມຜະລິດຕະພັນຫັດຖະກຳທ້ອງຖິ່ນ, ແຜ່ນແພ, ເຄື່ອງເງິນ, ເຄື່ອງປັ້ນດິນເຜົາ ແລະ ເຄື່ອງທີ່ລະນຶກອື່ນໆ ທີ່ມີຄຸນນະພາບສູງ, ຖືກອອກແບບຢ່າງພິຖີພິຖັນ ແລະ ໄດ້ຮັບການຮອງຮັບມາດຕະຖານສາກົນ ເພື່ອໃຫ້ສາມາດວາງຂາຍໃນລາຄາທີ່ສູງ. ສາມ ການຕະຫຼາດ ແລະ ການສ້າງຍີ່ຫໍ້. ຕ້ອງມີການປັບປ່ຽນຍຸດທະສາດການຕະຫຼາດ ເພື່ອສ້າງເອກະລັກລາວ ຄືຈຸດໝາຍປາຍທາງແຫ່ງຄວາມສະຫງົບ, ຄວາມຈິງໃຈ ແລະ ຄວາມຫຼູຫຼາແບບຍືນຍົງ. ການສ້າງຍີ່ຫໍ້ໃໝ່ ເນັ້ນຄຳຂວັນທີ່ຈັບໃຈ ເຊັ່ນ ລາວ ຄວາມງຽບສະຫງົບທີ່ຄຸ້ມຄ່າ, ລາວ PDR The Land of. ການໂຄສະນາແບບເຈາະຈົງ ນຳໃຊ້ສື່ມວນຊົນ ແລະ ນັກຂຽນບົດຄວາມລະດັບສູງ ເພື່ອໂຄສະນາປະສົບການທີ່ເປັນເອກະລັກລາວ. ການເຂົ້າຮ່ວມງານວາງສະແດງທ່ອງທ່ຽວລະດັບສາກົນ ເນັ້ນການສ້າງຕະຫຼາດສະເພາະກຸ່ມ ເຊັ່ນ ITB Asia Luxury, ILTM International Luxury Travel Market ເພື່ອພົບກັບຕົວແທນການທ່ອງທ່ຽວລະດັບສູງ. ສີ່ ການພັດທະນາຊັບພະຍາກອນມະນຸດ ແລະ ມາດຕະຖານຄຸນນະພາບ. ຄຸນນະພາບບໍລິການແມ່ນກຸນແຈສຳຄັນສຳລັບການທ່ອງທ່ຽວທີ່ມີລາຍຮັບສູງ. ຝຶກອົບຮົມດ້ານພາສາ ແລະ ການບໍລິການ, ຝຶກອົບຮົມບຸກຄະລາກອນໃນຂະແໜງການທ່ອງທ່ຽວ, ຄູ່ມືການທ່ອງທ່ຽວ, ພະນັກງານໂຮງແຮມ, ຜູ້ປະກອບການຂົນສົ່ງ ໃຫ້ມີຄວາມຮູ້ຄວາມສາມາດສູງ, ເວົ້າພາສາຕ່າງປະເທດໄດ້ດີ ແລະ ມີຈິດໃຈບໍລິການແບບມືອາຊີບຕາມມາດຕະຖານສາກົນ. ການໃຊ້ມາດຕະຖານ Lao Chef Lasting Lao ສົ່ງເສີມ ແລະ ບັງຄັບໃຊ້ລະບົບການຮັບຮອງຄຸນນະພາບບໍລິການ, ສຸຂະອະນາໄມ ແລະ ຄວາມຍືນຍົງ ເຊັ່ນ ໂຄງການ Lasting Lao ໃຫ້ແກ່ທຸລະກິດການທ່ອງທ່ຽວທັງໝົດ. ສົ່ງເສີມການນຳໃຊ້ເຕັກໂນໂລຊີ, ປັບປຸງລະບົບການຈອງ, ຂໍ້ມູນຂ່າວສານອອນລາຍ ແລະ ຊຳລະເງິນໃຫ້ສະດວກສະບາຍ, ປອດໄພ. ການກ້າວໄປສູ່ການທ່ອງທ່ຽວທີ່ມີລາຍຮັບສູງ ບໍ່ໝາຍເຖິງການເພີ່ມຈຳນວນນັກທ່ອງທ່ຽວເທົ່ານັ້ນ, ແຕ່ມັນເປັນການຍົກລະດັບຄຸນນະພາບ ແລະ ປະສົບການທັງໝົດທີ່ນັກທ່ອງທ່ຽວຈະໄດ້ຮັບ. ການລົງທຶນຄຸນນະພາບ, ຄວາມຍືນຍົງ ແລະ ຕະຫຼາດແບບເຈາະຈົງ ຈະເປັນກຳລັງຂັບເຄື່ອນທີ່ສຳຄັນ ເພື່ອເຮັດໃຫ້ ສປປ ລາວ ກາຍເປັນຈຸດໝາຍປາຍທາງຊັ້ນນຳຂອງອາຊີຕາເວັນອອກສຽງໃຕ້ ສຳລັບນັກທ່ອງທ່ຽວທີ່ຊອກຫາຄວາມແທ້ຈິງ, ຄວາມຫຼູຫຼາ ແລະ ຄວາມຍືນຍົງ.